ສະບາຍດີທ່ານຜູ້ຊົມ. ທ່ານຜູ້ຊົມ, ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມການເມືອງຂອງປະເທດຝຣັ່ງເສດ, ເຊິ່ງການເມືອງປະເທດຝຣັ່ງເສດເກີດບັນຫາ ນາຍົກລັດຖະມົນຕີຄົນທີສີ່ ທ່ານ ບາຍຮູດ ຫຼຸດພົ້ນອອກຈາກຕຳແໜ່ງໃນວັນທີ 9 ກັນຍາ 2025 ເຊິ່ງດຳລົງຕຳແໜ່ງພຽງແຕ່ 270 ວັນ ດ້ວຍບັນຫາການລົງຄະແນນສຽງໂຫວດຂອງສະພາ ໂດຍບໍ່ໄດ້ຮັບການໄວ້ວາງໃຈ 364 ສຽງ ເຮັດໃຫ້ຫຼຸດພົ້ນອອກຈາກຕຳແໜ່ງພ້ອມທັງຄະນະລັດຖະບານ. ເຊິ່ງການເມືອງຂອງປະເທດຝຣັ່ງເສດນີ້ ມີນາຍົກລັດຖະມົນຕີມາແລ້ວສີ່ທ່ານ. ທ່ານທີໜຶ່ງ ທ່ານນາງ ເອລິຊາເບັດ ບອນ ດຳລົງຕຳແໜ່ງພຽງແຕ່ 1 ປີ 234 ວັນ. ທ່ານທີສອງ ກາບຣີແລ ອາຕານ ດຳລົງຕຳແໜ່ງພຽງແຕ່ 1 ປີກັບ 64 ວັນ. ທ່ານທີສາມ ທ່ານ ມາເຊວ ບານີເຢດ ດຳລົງຕຳແໜ່ງພຽງແຕ່ 99 ວັນ. ມາເຖິງປັດຈຸບັນນີ້ ທ່ານ ມາຄົງ ປະທານາທິບໍດີຂອງປະເທດຝຣັ່ງເສດ ຕ້ອງຊອກຫານາຍົກຄົນໃໝ່ ເຊິ່ງຈະເປັນຜູ້ທີຫ້າໃນຮອບ 2 ປີ ແລະ ລັດຖະບານຂອງຝຣັ່ງເສດເວລານີ້ໄດ້ແຕກສຽງເປັນກົກເປັນເຫຼົ່າ ໂດຍສະເພາະສະພາ ເຊິ່ງນາຍົກຄົນໃໝ່ຜູ້ທີ່ເຂົ້າມານີ້ນະ ເຊິ່ງຈະເປັນເລື່ອງຍາກໃນການຈະລວບລວມສຽງສະໜັບສະໜູນຜ່ານຮ່າງກົດໝາຍງົບປະມານປະຈຳປີ